ຮ້ອຍແລ້ວ ອັນນ່າ ເກີນຮ້ອຍ ແຕ່ວ່າເລີ່ມຈະໂຊກ. ຄິດວ່າບໍ່ເຂົ້າສາຍນ້ຳ ຮະ? ບໍ່ເຂົ້າໄປໃນສາຍນ້ຳ ແຕ່ວ່າຈະຂຶ້ນຢູ່ບໍລິເວນຂ້າງນອກເອົາ. ອໍ ເຫັນວ່າເຂົາ ໂອເຄ. ທີມທີ 15 ນີ້ແມ່ນທີມເອເວັນເຈີເນາະ ເອເວັນເຈີ ທ້າວນ້ອຍ ແລະ ທ້າວເຕີເນາະ ທ້າວເຕີ. ແລ້ວກະທີມທີ 16 ເນາະ ໄດ້ແກ່ທີມສະບາຍຟິດຊິງເນາະ ສະບາຍຟິດຊິງ ທ່ານໄຊ ແລະ ທ້າວເອກເນາະ ເພິ່ນກຳລັງມາ ໃກ້ຊິຮອດແລ້ວເພິ່ນວ່າ ມື້ວານນີ້ຝົນຕົກແຮງ ເພິ່ນວ່ານອນຢູ່ທີ່ທ່າກາຍ ເພິ່ນກຳລັງເດີນທາງມາເນາະ. ແລ້ວກະທີມທີ 17 ເນາະ ທີມແມ່ຄິງຟິດຊິງເນາະ ໄດ້ແກ່ສຸເມດ ແລ້ວກະຕຸ້ຍເນາະ. ແລ້ວກະທີມທີ 18 ໄດ້ແກ່ທີມຮາດບີດເນາະ ທີມຮາດບີດ ທ່ານເລ່ ແລ້ວກະທ່ານແກ້ວເນາະ. ແລ້ວກະທີມທີ 19 ເນາະ ທີມໄວຫວານ ທ່ານທອນ ແລ້ວກະທ່ານແກ້ວເນາະ. ກະມີສອງທີມເນາະ ສຳລັບອັນນີ້ກະເປັນທ່າແຂກເນາະ ທ່າແຂກ. ກະທ່າລັງຟິດຊິງເກມ ກະເປັນຄັ້ງທຳອິດ ເຈົ້າ ກະຖືວ່າກະເປັນຄັ້ງໃຫຍ່ໃນປະເທດລາວແຫຼະ ທີ່ວ່າມີນັກຕົກປາລວມກັນຕັ້ງແຕ່ເໜືອຮອດໃຕ້ ເຈົ້າ ແຕ່ວ່າສິ່ງທີ່ຢາກໃຫ້ປັບປຸງຂຶ້ນໃໝ່ກະຄື ໜຶ່ງມາ ສະຖານທີ່ໃນການຕຶກ ການພົວພັນໃນຕ່າງໆ ພາກລັດຕ່າງໆ ໃຫ້ມີຄວາມລະອຽດ. ຜ່ານມາກະຄັກແລ້ວ ການຈັດງານແຂ່ງຂັນມື້ນີ້ ກະຖືວ່າຢູ່ໃນເກນມາດຕະຖານລະດັບບ້ານເຮົາແຫຼະ. ເຈົ້າ. ຄັ້ງທຳອິດກະໂອເຄແລ້ວ. ໂອເຄແລ້ວ. ເພື່ອເປັນບົດຮຽນໃນຄັ້ງທີສອງ ສາມ ຕໍ່ໄປເນາະ. ເຈົ້າ ຂອບໃຈຫຼາຍ. ເຈົ້າ ເຈົ້າ ກະຢາກຖາມໜ້ອຍໜຶ່ງວ່າ ໄລຍະທາງຈາກປາກເຊມາຮອດນີ້ເນາະ ກັບໄລຍະທາງຈາກບໍ່ແກ້ວມາຮອດນີ້ ອັນໃດໄກກວ່າກັນ? ບໍ່ແກ້ວມາຮອດນີ້ ໄກກວ່າແມ່ນບໍ່? ແຕ່ເຂົາເຈົ້າກະຍັງມາເນາະ. ຢາກໃຫ້ຄະນະກຳມະການປັບປຸງອັນໃດແດ່? ຄະນະກຳມະການຈັດ ດີແລ້ວຫວາ? ແລ້ວມີຫຍັງອີກແດ່ທີ່ແບບ ຄືຖ້າມັນໄດ້ແບບໂຊກໆ ເຮົາອາດຈະໄດ້ທີ່ໜຶ່ງກໍໄດ້. ຖ້າເຂົາໃຫ້ຂຶ້ນໄປເທິງໄດ້ ເຮົາ ຖ້າໄດ້ຂຶ້ນໄປເທິງໄດ້ ມີໂອກາດໄດ້ທີ່ໜຶ່ງເນາະ. ລະບາດໃນສ່ວນຂອງແຫຼ່ງໃນການຕຶກປາເນາະ ສະຖານທີ່ຕ່າງໆນີ້ ມີຄວາມເໝາະສົມຂະໜາດໃດກັບການຈັດແຂ່ງຂັນ? ໂອເຄຢູ່ ເຈົ້າ ຖ້າວ່າບ້ານພັກນີ້ໂອເຄຢູ່ແລ້ວ. ເຈົ້າ ຫໍພັກພໍ ພຽງພໍ ພຽງພໍຢູ່. ການເດີນທາງກະບໍ່ໄກ ເພາະວ່າເຮົາມາຈາກປາກເຊ ບໍ່ແກ້ວໄກກວ່າ. ຖ້າຢາກໃຫ້ຈັດອີກ ຄິດວ່າຢາກໃຫ້ຈັດໃນປີນີ້ບໍ່ ປາຍປີບໍ່ ຫຼືວ່າປີໜ້າ? ນີ້ກະປະມານປາຍປີ ປາຍປີ ປາຍປີ ໜ້າຈະມີອີກແມັດໜຶ່ງ ນັ້ນຄືທົວນາເມັນໜຶ່ງ ປະມານສອງແມັດ ກຳລັງດີເນາະ. ເຈົ້າ ກັບໃຫ້ນ້ອງຕຶກປາ ຈັ່ງໄດ້ລວມກຸ່ມກັນເນາະ. ເຈົ້າ ເຈົ້າ ຂອບໃຈຫຼາຍຊັ້ນນະ ມັນໆ ຕໍ່ໄປເດີ. ໝາຍເລກ 1 ທາງໜ້າເນາະ ໝາຍເລກ 1 ທາງໜ້າ ຕາມດ້ວຍໝາຍເລກ 7 ທາງຫຼັງເນາະ ທີມຮາປີເນາະ ທີມຮາປີເນາະ ໄດ້ລາງວັນພິເສດເນາະ. ເອົາ ຂໍເຊີນທຸກທ່ານໄປກ່ອນເລີຍເນາະ ທີມຮາປີ. ຂໍໃຫ້ຢູ່ດີມີແຮງເດີ ມາເດີ. ເຈົ້າ ສຳລັບການແຂ່ງຂັນທ່າລັງເກມເນາະ ໃນວັນທີ 5 ເດືອນ 5 ປີ 2018 ກະໄດ້ສຳເລັດເສັດສິ້ນໄປດ້ວຍດີເນາະ ແລະກະທີ່ຂາດບໍ່ໄດ້ ຂ້າພະເຈົ້າ ແມ່ງາມ ຕາງໜ້າປາກເຊຟິດຊິງ ແລະກະຮ່ວມກັບແຮ່ຟິດຊິງເນາະ ຂໍຂອບໃຈມາຍັງບໍລິສັດສະປອດມີເດຍເນາະ ທີ່ວ່າໄດ້ເດີນເລື່ອງຈັດການແຂ່ງຂັນໃນຄັ້ງນີ້ເນາະ ແລະກະຂໍຂອບໃຈທາງກຸ່ມບ້ານທ່າລັງເນາະ ເມືອງນາກາຍ ແຂວງຄຳມ່ວນ ຂໍຂອບໃຈຄະນະປົກຄອງເມືອງນາກາຍ ແຂວງຄຳມ່ວນ ແລະກະອົງການປົກຄອງແຂວງຄຳມ່ວນ ທີ່ວ່າໄດ້ໃຫ້ເຮັດໃຫ້ງານຈັດການແຂ່ງຂັນຕຶກປາໃນຄັ້ງນີ້ສຳເລັດຜົນໄປໂດຍດີ ແລະທີ່ຂາດບໍ່ໄດ້ຄືຂໍຂອບໃຈທາງທີມງານທຸກໆທີມທີ່ວ່າມີນ້ຳໃຈເສຍສະຫຼະເຂົ້າຮ່ວມການແຂ່ງຂັນໃນຄັ້ງນີ້ເນາະ ເປັນສະປິລິດນັກກິລາທັງ 18 19 ທີມດ້ວຍກັນເນາະ. ກະຫວັງວ່າໂອກາດໜ້າ ຖ້າຫາກວ່າປາກເຊຟິດຊິງຈັດອີກ ຈະຕ້ອງມີຄັ້ງທີສອງ ທີສາມແນ່ນອນ ແລ້ວພົບກັນໂອກາດໜ້າເນາະ. ສຳລັບຂ້າພະເຈົ້າເນາະ ທີມປາກເຊຟິດຊິງ ແລະກະແຮ່ຟິດຊິງ ຂໍຂອບໃຈນຳທ່ານທີ່ວ່າໄດ້ໃຫ້ການສະໜັບສະໜູນມາໂດຍຕະຫຼອດ. ຂອບໃຈ ໂອກາດໜ້າເຈີກັນໃໝ່ເນາະ. ຂໍຂອບໃຈ ບາຍບາຍ.